ບາຍດີພີ່ນ້ອງ ພາມາແກງເຫັດອີກແລ້ວ. ຊິແກງເຫັດໝໍ້ໃຫຍ່ ແກງໄວ້ກິນຍາມເລີກງານມາ ແລ້ວກະແກງແລ້ວເຮົາກໍເອົາເຂົ້າໃສ່ກ່ອງເຂົ້າຟຣີເຊີໄວ້. ເລີກງານມາມື້ໃດເຮົາຂີ້ຄ້ານເຮັດອາຫານ ເຮົາກະເອົາອອກມາອຸ່ນກິນ. ນີ້ພີ່ນ້ອງ ເຫັດສົດໆເດີ. ໂອ້ຍ ເຫ່ຍ ມາເດີ ໃຜຊິມາກິນແກງເຫັດນຳ. ເອົາ ຈັ່ງໃດພີ່ນ້ອງ ໝໍ້ເບິ່ມບໍ່? ໝໍ້ໃຫຍ່ເບິ່ມບໍ່? ແອບເກັບມາມື້ນີ້ ມາລ້າງແລ້ວມັນບານຂຶ້ນເນາະ ໄດ້ຫຼາຍຢູ່. ເບິ່ງພາຍເບົາໆ ຄິດວ່າໄດ້ໜ້ອຍດຽວ. ແກງເຫັດກິນກັບໜຶ້ງເຂົ້າຮ້ອນໆ. ສົງໄສຊິໄດ້ຈ່ອຍຢູ່ຊ່ວງນີ້ ມີແຕ່ເຫັດ ອາທິດລະເທື່ອເດີພີ່ນ້ອງ ໄປເກັບເຫັດກັບພໍ່ກັບແມ່. ເຫັດຫູໜູງາມໆ ດອກຂາວປະເລີຍ. ຊຸດນີ້ແກງເບິດເລີຍຈ້າ. ແກງເຂົ້າຟຣີເຊີໄວ້ກິນ. ເຄື່ອງປຸງ ໃສ່ນ້ຳປາແດກໄປເລີຍເດີພີ່ນ້ອງ. ໃສ່ນ້ຳປາແດກ ຍັງແຕ່ຜົງນົວ ລໍໃຫ້ມັນຟົດ ໃຫ້ໝໍ້ຟົດ ໃຫ້ເຫັດມັນສຸກ ແລ້ວເຮົາກໍຊິໃສ່ຜົງນົວ ຕາມດ້ວຍຜັກນາງຕູ ຫຼືວ່າຜັກແມງລັກ. ຕາແຊບບໍ່ພີ່ນ້ອງ? ຖ້າມັນດອກໃຫຍ່ເຮົາກໍຊິໜຶ້ງເຂົ້າຟຣີເຊີໄວ້ກິນ, ອັນນີ້ມັນດອກນ້ອຍ ເຮົາກໍເລີຍແກງໄວ້ກິນພີ່ນ້ອງ. ເຕັມໝໍ້ຈ້າ. ແກງເຫັດ ມາເດີ ໃຜມາກິນເຂົ້າແລງນຳມື້ນີ້. ຊ່ວຍເຂົ້າກັນຈ້າ ເຂົ້າຮ້ອນໆ. ເຂົ້າຢູ່ໂຕະ. ນີ້ພີ່ນ້ອງ ນ້ຳຂຶ້ນມາແລ້ວ. ແກງເຫັດທາງໃຕ້ໃສ່ນ້ຳຢານາງເດີຈ້າ. ມື້ນີ້ເຮົາຊິແກງເຫັດແບບຟ້ຽວໆເດີພີ່ນ້ອງ, ບໍ່ມີເນື້ອ ບໍ່ມີຊີ້ນໝູ ບໍ່ມີດູກໝູເດີມື້ນີ້. ໂອ້ ບໍ່ມີຜັກຄາເນາະ, ແກງໃສ່ຜັກຄາກໍແຊບເດີຈ້າ. ບໍ່ໄດ້ໄປຕະຫຼາດ, ຕະຫຼາດກໍບາງເທື່ອກໍມີ ບາງເທື່ອກໍບໍ່ມີຍາມນີ້. ຄັນຍາມຮ້ອນນະມີຕະຫຼອດ. ເຕັມໝໍ້ບໍ່ພີ່ນ້ອງ? ນີ້ ກຳລັງຕຸ່ມດອກນ້ອຍໆ ແຊບໆໄດ໋ນີ້ແມ່ນ. ອກພໍດີກິນມັນນີ້ນະ ມັນຊິຫຍ້ຳກຸບໆດີເດີພີ່ນ້ອງ ພີ່ນ້ອງ. ມາເດີ ມາເດີ ກິນແກງເຫັດນຳແມ່ຄົວໜູເດີຈ້າ. ຜັກແມງລັກຟຣີເຊີເໝືອນເຄີຍ. ພີ່ນ້ອງ ເຮົາລວກເຂົ້າຟຣີເຊີໄວ້ ເຮົາລ້າງດີໆ ແລ້ວເຮົາກໍລວກເຂົ້າຟຣີເຊີໄວ້ ເຮົາເອົາອອກມາບໍ່ຕ້ອງຖ້າໃຫ້ມັນເປື່ອຍ ໃສ່ຕອນແຂງໂລດຈ້າ. ກໍຊິໄດ້ຄວາມສົດຢູ່ ແມ່ນໄດ້ຄວາມຂຽວ ຄວາມຫອມຢູ່. ນີ້ ລຸຍລົງໄປ. ນີ້ເຮົາແກງຫຼາຍ ເຮົາກໍຊິໃສ່ສອງຫໍ່ ຊິຫໍ່ໄວ້ປະມານພໍດີໃສ່ເທື່ອໜຶ່ງ ເທື່ອໜຶ່ງ. ແຕ່ວ່າມື້ນີ້ເຮົາແກງຫຼາຍ ເຮົາກໍຊິໃສ່ສອງຫໍ່. ຕາແຊບບໍ່ພີ່ນ້ອງ? ຫຍ້ຳຕະປຸດໆເດີນີ້ ເຫັດມື້ນີ້ພໍດີແກງ. ແກງເຫັດແບບພຽວໆຈ້າ. ໃສ່ຟຣີເຊີພີ່ນ້ອງ ດຳປີໆ. ໃສ່ໃບຜັກໃສ່ຟຣີເຊີ ບໍ່ໄດ້ລວກ ເກັບ ລວກຢູ່ຫວາ ລືມລະ. ນີ້ ເປັນຈັ່ງໃດພີ່ນ້ອງ ສີສັນ ໜ້າຈວດບໍ່ຈ້າ? ໂອ້ ຊິບົດກະເບືອມາໃສ່ເລີຍ. ຊີມເບິ່ງນ້ຳກ່ອນ. ສ່ເຂົ້າເບືອເລີຍຈ້າ ບໍ່ຕ້ອງຮີລໍ. ຫິວເຂົ້າແລ້ວ. ແກງເຫັດທາງໃຕ້ນີ້ຊິໃສ່ນ້ຳຢານາງຄືກັບແກງໜໍ່ໄມ້ ແລ້ວກໍຊິໃສ່ເຂົ້າເບືອໃຫ້ຂຸ້ນຈັກໜ່ອຍ ຄ້າຍກັບແກງໜໍ່ໄມ້ເດີພີ່ນ້ອງ. ອາຫານທຸກເມນູຈະແຊບໄດ້ ທຸກຢ່າງຊິແຊບ ຕ້ອງຂາດຜົງນົວບໍ່ໄດ້ຈ້າ. ໃສ່ຫຼາຍແຊບຫຼາຍ. ເອົາ ຈັດໄປໜຶ່ງບ່ວງ. ຈັດໄປໜຶ່ງບ່ວງແກງຈ້າ. ສີສັນກໍຊິປະມານນີ້ພີ່ນ້ອງ. ໃສ່ເຂົ້າເບືອລົງໄປກ່ອນ. ບໍ່ມີມືກ້ອງເດີພີ່ນ້ອງ ບໍ່ໄດ້ຊູມໃຫ້ເບິ່ງໃກ້ໆ ເຫັນຢູ່ດອກເນາະ. ໜ້າແມ່ຄົວບໍ່ຕ້ອງເບິ່ງດອກຈ້າ ເບິ່ງໝໍ້. ນີ້ ມີໃບຍອດຜັກໄຊສົດໆໃສ່ນະ. ໂອ້ຍ ພີ່ນ້ອງ ບໍ່ຢາກຊິພາກ ບໍ່ຢາກຊິພາກຈ້າ. ແຊບເວີ ເວີວັງອະລັງການເລີຍແຫຼະ. ແຕ່ກີ້ພໍ່ລາວບໍ່ມັກໄດ້ແກງໃສ່ໃບຜັກໄຊ ບັດແກງໃຫ້ລາວກິນເລື້ອຍແຫຼະ ເລີ່ມມັກ. ຄັນເຮົາໄປຕະຫຼາດ ເຮົາຊື້ເອົາໜ່ວຍມັນມາແກງໃສ່ກໍໄດ້ ແຕ່ເຮົາບໍ່ໄດ້ໄປຕະຫຼາດ. ເກັບເຫັດມາເມື່ອຍແລ້ວກໍເລີຍບໍ່ໄດ້ໄປ ພີ່ນ້ອງເອີຍ. ກິນແກງເຫັດເດີຈ້າ ແຊບແນ່ນອນ. ແຊບໆ ກັບແມ່ຄົວຄົນເດີມ ເພີ່ມເຕີມຄືຄວາມອະເລັດອະລ່ອຍ. ສີດຳໆເດີພີ່ນ້ອງ ໃບຜັກໄຊຟີເຊີ ບໍ່ໄດ້ລວກໄວ້ເນາະ ຫຼືວ່າລວກຢູ່ວະ ລືມແຫຼະ ຮູ້ວ່າເກັບໄວ້ ບໍ່ແນ່ໃຈວ່າລວກໄວ້ຫຼືບໍ່ ຄືຊິລວກຢູ່ ມັນຈັ່ງບໍ່ມົນນະ ໝາກມັນ. ຜັກໄຊນ້ອຍບ້ານເຮົາ ໃສ່ຜັກໄຊມາເກີດນຳຄັນຮົ້ວບ້ານເຮົານະ. ນີ້ ແກງເຫັດທາງໃຕ້ກໍຊິໃຫ້ນ້ຳຂຸ້ນແດ່ຈັກໜ່ອຍເດີພີ່ນ້ອງ. ເຮົາໃສ່ເຂົ້າເບືອມັນກໍຊິເພີ່ມຄວາມນົວຂອງເຫັດ ກົມກືນກັບເຫັດ. ນີ້ ຕາແຊບບໍ່ຈ້າ? ໃສ່ຄວາມຂົມຢູ່ບໍ່ພີ່ນ້ອງ? ນີ້ແກງເຫັດຍົວໆຈ້າ. ຍົວບໍ່ພີ່ນ້ອງ? ແຊບແນ່ນອນ. ສັງເກດເບິ່ງລູກໂດດ. ແກງເຫັດເຮົາກໍຊິໃສ່ລູກໂດດ ຄືກັບແກງໜໍ່ໄມ້ເດ້ພີ່ນ້ອງ. ສູດຄົນອື່ນບໍ່ຮູ້. ຜູ້ເຖົ້າເພິ່ນວ່າ ແກງເຫັດ ແກງຫອຍຢ່າໃຫ້ເຜັດ ແກງເຫັດຢ່າໃຫ້ເຄັມ. ເຂົ້າຕຳລາເລີຍຈ້າ. ເຕີມປາຮ້າຈັກນິດໜຶ່ງ. ໂອ້ຍ ຄວາມນົວມາແລ້ວ ມາແລ້ວ ມາແລ້ວ. ໂອ້ ຮຽບຮ້ອຍແລ້ວພີ່ນ້ອງ ພ້ອມເສີບແລ້ວຈ້າ. ໂອ້ຍ ຈອງຂ້ອຍ ຮຽບຮ້ອຍ ພ້ອມເສີບ. ນີ້ເປັນຈັ່ງໃດ? ເບິ່ງ ໃຫ້ເບິ່ງໃກ້ໆກ່ອນລະ. ນີ້ພີ່ນ້ອງ ຕາແຊບບໍ່? ຍົວໆຈ້າ. ຄລິບນີ້ກໍໄວ້ເທົ່ານີ້ເດີພີ່ນ້ອງ ເຈີກັນໃໝ່ຄລິບໜ້າ ມາແກງເຫັດໝໍ້ເບິ່ມໃຫ້ເບິ່ງອີກເໝືອນເດີມ. ເພີ່ມເຕີມຄືຄວາມແຊບ ຝາກກົດໄລ ກົດແຊ ກົດ Subscribe ແດ່ເດີພີ່ນ້ອງ. ໂອເຄ ບາຍບາຍຈ້າ ເຈີກັນໃໝ່ຄລິບໜ້າ.